ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຈະພາມາເຮັດໝົກໄຂ່ມົດສົ້ມເດີທຸກຄົນ ໃສ່ໄຂ່ເນາະ. ວິທີເຮັດກໍບໍ່ໄດ້ຍາກເນາະທຸກຄົນ, ແມ່ປຸ້ຍຈະຕຳຜັກບົ່ວໃສ່ກັບຫົວສີໄຄ ແລ້ວກະຂ່າເນາະທຸກຄົນ, ແລ້ວກະອາດຈະເອົາມາລົງໃສ່ກັບໄຂ່ມົດນີ້ ກໍມີໃບຂີ້ຫູດ ມີໄຂ່ສອງໜ່ວຍ, ແມ່ປຸ້ຍຈະປຸງດ້ວຍແປ້ງນົວໜ້ອຍໜຶ່ງເນາະ ແລ້ວກະຕາມດ້ວຍປາແດກ. ຫຼັງຈາກນັ້ນແມ່ປຸ້ຍຈະໃສ່ພິກໄທລົງໄປເນາະທຸກຄົນ. ເຄື່ອງປຸງມີເທົ່ານີ້ເລີຍທຸກຄົນ, ແມ່ປຸ້ຍຈະຄົນໄປຄົນມາໃຫ້ມັນທົ່ວໆເນາະທຸກຄົນ ໃຫ້ມັນເຂົ້າເນື້ອເຂົ້າໜັງເນາະ. ຊ່ວງນີ້ເທດສະການໄຂ່ມົດເນາະ ກະກິນແຕ່ໄຂ່ມົດເນາະທຸກຄົນ, ຄິດຫາແຕ່ໄຂ່ມົດເນາະ. ແມ່ປຸ້ຍຈະໃສ່ໃບຜັກບົ່ວລົງໄປເດີ, ໃບຜັກບົ່ວນີ້ກະເອົາມາແຕ່ສວນເນາະ. ແມ່ປຸ້ຍຈະຄົນໄປຄົນມາໃຫ້ມັນທົ່ວ ແລ້ວແມ່ປຸ້ຍຈະຕັກໃສ່ຖ້ວຍ. ຫຼັງຈາກຕັກໃສ່ຖ້ວຍແລ້ວ ແມ່ປຸ້ຍກໍນຳໜຶ້ງໃສ່ຊຶງແບບນີ້ເດີທຸກຄົນເດີ. ແລ້ວແມ່ປຸ້ຍຈະເອົາຜັກໃສ່ທາງຂ້າງ. ອັນນີ້ໝາກແຂ້ງກໍຊື້ມາຫຼາຍມື້ແລ້ວເນາະທຸກຄົນ ວ່າຊິເຮັດລາບໝາກຈອງ ແລ້ວບໍ່ໄດ້ເຮັດ ກໍເລີຍວ່າເອົາມາໜຶ້ງກິນເນາະ. ແລະໝາກພິກຫยวກກໍເກັບມາແຕ່ສວນຫຼາຍມື້ແລ້ວທຸກຄົນ, ຫົວມັນຈົນຢາກດຳເນາະ ແຕ່ມັນກໍບໍ່ໄດ້ເນົ່າບໍ່ຫຍັງເດີ, ບໍ່ແມ່ນເປັນເດືອນແລ້ວບໍ່ ລືມກິນເນາະ. ນີ້ທຸກຄົນ ແມ່ປຸ້ຍຈະໃສ່ແບບໜຶ້ງລົງໄປແບບນີ້ເລີຍເນາະ. ຕໍ່ໄປແມ່ປຸ້ຍຈະເອົາຜັກຂົມລົງມາໃສ່ເນາະ, ຜັກຂົມກະສາມຕົ້ນນີ້ແຫຼະ ແຕ່ວ່າຕົ້ນໃຫຍ່ໆເນາະທຸກຄົນເນາະ. ຕໍ່ໄປແມ່ປຸ້ຍຈະໃສ່ດອກຜັກບົ່ວເດີ, ດອກຜັກບົ່ວນີ້ກໍເກັບມາໄດ້ປະມານທິດປາຍແລ້ວເນາະ ຈົນລືມກິນ. ມື້ນີ້ແມ່ປຸ້ຍໄປຄົ້ນຕູ້ ເຫັນຫຍັງກໍເອົາມາໜຶ້ງເບິດເລີຍທຸກຄົນ, ຍັດໄປໃຫ້ມັນເຕັມໆເລີຍເນາະ. ດອກຜັກບົ່ວກໍຫຼາຍໆເລີຍເນາະ, ເວລາໜຶ້ງມັນຫວານເດີດອກຜັກບົ່ວທຸກຄົນ, ແມ່ປຸ້ຍມັກເອົາມາໜຶ້ງກິນຫັ້ນນະເນາະ. ປະມານນີ້ທຸກຄົນ ຍັດໆໆເຂົ້າໄປເນາະ. ເບິ່ງແມ ປິດຝາກໍຈົນຊິບໍ່ໄດ້ເນາະ ແຕ່ກໍປິດໄດ້ຢູ່ເນາະ. ແມ່ປຸ້ຍຈະໜຶ້ງໄປປະມານ 20 ນາທີນະທຸກຄົນ, ມາເປີດເບິ່ງນີ້ສຸກແລ້ວເນາະ, ທຸກຢ່າງກໍສຸກແລ້ວ. ຜັກຂົມແມ່ປຸ້ຍຈົນຢາກເປື່ອຍເລີຍເນາະ. ນີ້ເນາະທຸກຄົນ ງ່າຍໆ ວິທີເຮັດ. ແມ່ປຸ້ຍຈະກິນກັບໄຂ່ຕົ້ມເດີ, ແມ່ປຸ້ຍຈະຕົ້ມໄຂ່ກິນກັບຫ້າໜ່ວຍເນາະ. ນີ້ປະມານນີ້ເລີຍທຸກຄົນ, ໜ້າຕາທຸກຄົນວ່າເປັນຕາແຊບບໍ່? ໝົກໃສ່ຖ້ວຍເດີ ບໍ່ໄດ້ໝົກໃສ່ໃບຕອງ. ແມ່ປຸ້ຍຫໍ່ບໍ່ງາມຫັ້ນນະ ກັບຂີ້ຄ້ານແດ່ ກໍເລີຍວ່າເຮັດງ່າຍໆເນາະ. ໃສ່ຖ້ວຍນີ້ກໍແຊບຄືກັນເດີທຸກຄົນເດີ, ລອງໄປເຮັດເບິ່ງເດີ.